ສະບາຍດີທຸກຄົນ, ຫຼັງຈາກທີ່ເຮົາໄປຫາໜໍ່ມາແລ້ວ ເຮົາກໍຊິເອົາໜໍ່ໄປປອກລ້າງເນາະ, ກໍໄດ້ປະມານນີ້ ຖືວ່າຫຼາຍພໍສົມຄວນທຸກຄົນ, ໄດ້ແກງໝໍ້ໜຶ່ງພຸ້ນນະທຸກຄົນ, ໄດ້ໜໍ່ພໍແກງແລ້ວແຫຼະເນາະ. ແລ້ວເຮົາຊິມາຈັບເພື່ອໄປຕົ້ມນະທຸກຄົນ, ຈັບເພື່ອຕົ້ມ ເອົາໄປຕົ້ມໃຫ້ມັນຫັ້ນ ແລ້ວເຮົາກໍຊິເອົາມາແກງທຸກຄົນ. ດຽວພະລິນຊິຂໍຕົວຈັບໜໍ່ກ່ອນນະ, ມາເບິ່ງນຳກັນ. ໄດ້ຫຼາຍນະ ພໍແກງເລີຍເນີ້ຍ. ໄປຫາແປັບດຽວ ຍ່າງເຂົ້າໄປປ່າໜໍ່ແປັບດຽວ. ດຽວພະລິນຊິຂໍເອົາອາຫານຈັກເອົາເດີ, ໃຊ້ຂຽງຈັກເອົາ ຢ້ານມັນກິນມືນະ, ຢ້ານຊິຕຶງຕອນດຽວ. ຂຽງຈັກ ໃຊ້ຂຽງຈັກເອົາເນາະ, ເຮົາບໍ່ຖະໜັດຈັກ. ມາເດີທຸກຄົນ ກິນເຂົ້າສວຍນຳກັນ ພໍໄດ້ກິນສວຍນະທຸກຄົນ. ວັນເສົາວັນອາທິດ ພະລິນບໍ່ໄດ້ໄປໃສ ແລ້ວເຮົາກໍໄປຫາໜໍ່ໄມ້ມາແກງທຸກຄົນ. ອັນນີ້ໜໍ່ໃຫຍ່ໜໍ່ໜຶ່ງເນາະ, ໜໍ່ໃຫຍ່ນີ້ມັນບໍ່ແມ່ນໜໍ່ຊອດເດີທຸກຄົນ, ມັນເປັນໜໍ່ຢູ່ສວນ. ຊິເອົາມາຈັກແກງເນາະທຸກຄົນ, ຕົ້ມ. ຄັນຊິເອົາມືຈັກກໍຢ້ານມັນກິນມື ຢ້ານເພີ່ມຕອນຫັ້ນນະ, ຢ້ານມັນຊິແຊບ, ກໍເລີຍໃຊ້ຂຽງຊະເນາະ ເປັນຕົວຊ່ວຍ. ກໍບໍ່ແຊບປານໃດກໍບໍ່ເປັນຫຍັງເນາະທຸກຄົນ, ບໍ່ວ່າກັນ. ສວຍແບບນີ້ເນາະທຸກຄົນ, ພໍໄດ້ກິນເຂົ້າສວຍທຸກຄົນ. ມາເດີ ກິນເຂົ້າສວຍນຳກັນເດີພີ່ນ້ອງເດີ. ພີ່ນ້ອງທາງໃກ້ທາງໄກມາກິນເຂົ້າສວຍນຳກັນ. ດຽວພະລິນຈັກ ແລ້ວພະລິນຊິເອົາໄປຕົ້ມ ແລ້ວພະລິນຊິໄປອາບນ້ຳ ຫຼັງຈາກເຮົາໄປຫາມາແລ້ວຫັ້ນນະທຸກຄົນ. ນ້ຳຍັງບໍ່ອາບ ຍັງໃສ່ໝວກ ຍັງໃສ່ຊຸດຢູ່ຄືເກົ່າເນາະ, ເພາະວ່າເຮົາອອກມາຈາກປ່າເນາະ ແລ້ວເຮົາກໍມາຫັ້ນເລີຍ. ຄລິບມື້ກີ້ນີ້ມັນຍາວໂພດ ເຮົາເລີຍບໍ່ໄດ້ຕໍ່ໃສ່ກັນເນາະ. ມື້ກີ້ກໍຄືໄປຫາໜໍ່ ນີ້ທຸກຄົນ, ພໍແກງເລີຍແຫຼະ. ໂອ້ ຄັກເລີຍທຸກຄົນ, ແບບສຸດຍອດເນາະ. ຢູ່ບ້ານນອກບ້ານນາເຮົາກໍຫາກິນຕາມທຳມະຊົງມະຊາດຊີ້ແຫຼະເນາະ, ຫາກິນຕາມໄຮ່ຕາມນາ ຕາມແຄມຮົ້ວແຄມສວນ ໜ້າຝົນຈັ່ງຊີ້ ລົງໄຮ່ລົງນາກັນ ໜໍ່ໄມ້ເອີຍ ຫາໜໍ່ຫານາງເນາະທຸກຄົນ, ຫາໜໍ່ຫານາງ ຫາເຫັດເນາະທຸກຄົນ, ຫາເຫັດປວກເຫັດຕາບຊັ້ນລະເນາະທຸກຄົນ. ເຮົາກະພັກວັນເສົາອາທິດ ເຮົາກະບໍ່ມີວຽກເຮັດງານທຳ ກະ ໂອ້ ລົງປ່າລົງພູລົງເຂົາ, ຕ່າງຈາກຄົນທີ່ເພິ່ນຢູ່ໃນເມືອງເນາະ, ເຮົາຢູ່ບ້ານນອກກະຫາກິນຕາມທຳມະຊາດ ຕາມວິຖີຊີວິດຂອງເຮົາເອງນີ້ແຫຼະເນາະ, ວ່າໃຜບໍ່ໄດ້ ວ່າກັນບໍ່ໄດ້ເນາະທຸກຄົນ. ຄົນຢູ່ໃນເມືອງກະຫັ້ນເນາະ ເພິ່ນກະຫາກິນຕາມແບບໃນເມືອງ, ເຮົາຢູ່ບ້ານນອກ ເຮົາກະຫາກິນຕາມບ້ານນອກເຮົາ, ບ້ານນອກຄອກນາ ເຮົາກະຫາກິນຕາມທຳມະຊາດນີ້ແຫຼະ, ຫັກໜໍ່ ເກັບຜັກຫັກໜໍ່ ຫາປູຫາປາ. ເອົາໃຫຍ່ຫັກໃຫຍ່ມາແລ້ວ ບາດນີ້ເຮົາຊິເອົາມາຈັກດ້ວຍການໃຊ້ມືຈັກ. ກະຊິຊ້າໆໜ້ອຍໜຶ່ງ, ຊິແກງຄັນ ແກງໃສ່ຢານາງ ແກງໃສ່ຜັກຄະ ໂອ້ຍ ແຊບໆເລີຍພີ່ນ້ອງ. ມາເດີ ກິນເຂົ້ານຳກັນເດີພີ່ນ້ອງເດີ, ໃຜກິນເຂົ້າສວຍ ຜູ້ໃດຢູ່ໃກ້ໆກໍມາກິນເຂົ້ານຳພະລິນເດີ. ແກງໜໍ່ໄມ້ພຸ້ນເດີພີ່ນ້ອງເອີຍ, ຫາໜໍ່ມາຢູ່ປ່າ. ໂອ້ ຄັກເລີຍແຫຼະເນາະ ໜໍ່ ແກງໃສ່ຜັກ ຜັກໜໍ່ ໃສ່ຊີ້ນໝູ ຊີ້ນໝູໜ່ວຍໜຶ່ງ ຊິພໍເປັນອັນນັ້ນ ຫຼືວ່າແກງໜໍ່ສົດກໍໄດ້ເນາະພີ່ນ້ອງເນາະ, ແຊບຄືກັນ. ໃຜມັກແບບໃດກໍເຮັດແບບຫັ້ນເນາະ. ເວົ້າກໍຊິບໍ່ເກັ່ງປານໃດ ເພາະວ່າເຮົາຫາກໍກັບມາເຮັດຄລິບໃໝ່. ຢ່າລືມຝາກກົດຕິດຕາມໃຫ້ພະລິນແດ່ເດີ. ໂຄດງາມເລີຍເນາະ, ໂຄດງາມ ໂຄດຄັກເລີຍເນາະ, ບໍ່ຢາກເວົ້າເລີຍວ່າຄວາມງາມຫຼືບໍ່ງາມເນາະ. ເອົາແຕ່ຄວາມສະດວກເລີຍທຸກຄົນ, ຈັກແບບໃດກໍໄດ້ ໄດ້ເບິດ. ແກງໜໍ່ໄມ້ແຊບໆຢູ່, ໃຜຢາກທຸບກໍທຸບເອົາເລີຍ, ເຮົາສະດວກຈັກ ເຮົາຊິຈັກເອົາ, ທຸບເອົາກໍແຊບຄືກັນເນາະ. ຕັກແລ້ວ ແລ້ວເຮົາຊິເອົາໄປລ້າງ ເຮົາຊິໄປຕົ້ມກ່ອນເນາະ ຕົ້ມກ່ອນແລ້ວເຮົາຊິເອົາມາແກງ ຢ້ານມັນຂົມ. ໃຜມັກແກງເລີຍກໍແກງເລີຍເນາະ ຕົ້ມໃຫ້ມັນຈືດແລ້ວກໍແກງເລີຍ. ສ່ວນໂຕຂອງພະລິນນີ້ກໍຄືຕົ້ມກ່ອນ ເຮົາຄ່ອຍແກງໄວ້ຫັ້ນ. ແກງ ພະລິນຊິເອົານ້ຳຢານາງແກງເລີຍ ເພາະມັນກັບພະລິນຊິຕົ້ມໜໍ່ກ່ອນ ໃສ່ນ້ຳຢານາງແກງເລີຍ. ໜໍ່ໄມ້ສົດໆຈາກສວນ ຈາກສວນວ່າຊັ້ນ ເອີຍ ຈາກປ່າ ຈາກປ່າ ໄປຫາມາຈາກປ່າ ສົດໆ. ກິນເຂົ້າກໍບໍ່ຍາກ ຍ່າງເຂົ້າປ່າເຂົ້າພູແລ້ວເນາະ ຍ່າງເຂົ້າປ່າເຂົ້າພູ ຫັກໜໍ່ຫັກນາມາແກງ ແກງກິນສວຍຊຸມກັນພີ່ນ້ອງເອີຍ. ວັນເສົາວັນອາທິດເດ້ ບໍ່ໄດ້ໄປໃສເດ້ ແກງຊຸມກັນ. ໂອເຄ ເຂົ້າເປືອໃສ່ນ້ຳຢານາງ ເອົາໜ້ອຍໜຶ່ງ ແຊບໆ. ກະໄດ້ຢູ່ປະມານໝໍ້ໜຶ່ງ ໝໍ້ປາຍ ໄດ້ຢູ່ຖ້ວຍສອງຖ້ວຍ ປະມານນີ້ພີ່ນ້ອງ ບໍ່ໄດ້ຫຼາຍດອກພີ່ນ້ອງ ມາຫາພໍໄດ້ກິນນີ້ແຫຼະ ວ່າໃຫ້ໄດ້ຂາຍບໍ່ໄດ້ຂາຍເນາະພີ່ນ້ອງເນາະ ມາຫາພໍມາແກງກິນຊຸມກັນນະ ແກງກິນຊຸມກັນພໍຕຸ້ມໂຮມກັນ. ດຽວເຮົາຈັກແລ້ວ ເຮົາຊິເອົາໄປຕົ້ມ ແລ້ວພະລິນກໍຊິໄປອາບນ້ຳເນາະ ຕົ້ມປາແມ່ນ ແລ້ວພະລິນຊິໄປອາບນ້ຳ ອາບນ້ຳແລ້ວເຮົາກໍຊິຄັ້ນຢານາງຢາເນີງອີ່ຫຍັງໄວ້ເນາະ ຊ່ວຍກັນຄົນລະໄມ້ຄົນລະມືເນາະ ເຮັດແລ້ວມາກິນເຂົ້າຊຸມກັນ. ເນາະ ເອົານ້ອຍໆ ກະທຸບເອົາກໍໄດ້ນະພີ່ນ້ອງ. ໂຄດຄັກເລີຍ. ເອົາເລີຍ ເອົາເລີຍ ເອົາໄວ້ລົງແກງໄວ້ເນາະພີ່ນ້ອງ. ຊິອາບນ້ຳຕົ້ມປາໄວ້ໝໍ້ຕົ້ມ. ທັງໝົດເອົາ ແມ່ນຫຍັງໄຟນະ. ນີ້ທຸກຄົນ ທຸບແລ້ວເນາະ ຈັກໄປເອົາທຸບແລ້ວ ປະມານນີ້ເລີຍ. ທຸກຄົນ ໄປ ເຮົາຊິເອົາໄປລ້າງ ເຮົາຊິໄປແກງກັນນະທຸກຄົນ ໄປກັນ let's go. ນີ້ເຮົາລ້າງໜໍ່ໄມ້ແລ້ວ ເຮົາຊິເອົາໄປລົງໝໍ້ເພື່ອແກງນັ້ນເອງ. ໄປຕົ້ມມ້ຽນກ່ອນ. ນີ້ໜໍ່ເຮົາມາ ເຮົາຊິລົງໝໍ້. ດູກູ ເດີ ເດີ ຫຼາຍໂລຄືບໍ່ຮະ ໂລນະ ເຕັມໝໍ້ເລີຍ. ນີ້ທຸກຄົນ ເຮົາຊິຕົ້ມໄວ້ໃຫ້ມັນຈືດ ພໍດີຊິໄປອາບນ້ຳກ່ອນເນາະ. ຕົ້ມປາມ້ຽນໃຫ້ມັນຈືດ ມັນຝົນ ແລ້ວເຮົາຊິມາແກງໃສ່ນ້ຳຢານາງ. ເຮົາຊິຕົ້ມກ່ອນ ເພື່ອໃຫ້ມັນຈືດໄວຫັ້ນນະທຸກຄົນ. ນີ້ທຸກຄົນ ເຮົາລົງໝໍ້ແລ້ວ ແລ້ວເຮົາຊິຕົ້ມປາມ້ຽນ ແລ້ວໄພລິນຊິໄປອາບນ້ຳເນາະ. ຂໍຕົວໄປອາບນ້ຳກ່ອນທຸກຄົນ. ແລ້ວເຈີກັນໃໝ່ ຈັກໜ້ອຍເຮົາຊິເຮັດຫຍັງນັ້ນກໍຖ້າຕິດຕາມເບິ່ງເນາະ. ເຮົາມາກິນເຂົ້ານຳກັນເດີທຸກຄົນເດີ. ຫຼັງຈາກທີ່ໄພລິນໄປອາບນ້ຳແລ້ວ ແລ້ວເຮົາກໍຊິມາກຽມເຄື່ອງ ຕຽມເຮັດ ແກງໜໍ່ໄມ້ເນາະທຸກຄົນ. ໃຜຫຼິ້ນກໍໄປໄດ້ໝູມາໜ້ອຍໜຶ່ງເນາະ ກໍຄືໝູສັນ ສັນໝູນັ້ນເອງເນາະທຸກຄົນ. ເຮົາຊິມາຊອຍໃສ່ແກງໜໍ່ໄມ້ໃຫ້ມັນມີເນື້ອໜ້ອຍໜຶ່ງເນາະທຸກຄົນ ໃຫ້ມັນມີເນື້ອຕິດມັນແດ່ໜ້ອຍໜຶ່ງເນາະທຸກຄົນ. ເຮົາກຽມເຄື່ອງ ຕຽມລົງໝໍ້ແກງໜໍ່. ເຄື່ອງທີ່ໄພລິນຊິແກງໜໍ່ມື້ນີ້ກໍມີໜໍ່ໄມ້ ມີຢານົງຢານາງທີ່ຕຽມໄວ້ແລ້ວເນາະ ເຮົາຄັນໄວ້ແລ້ວ ແລ້ວກໍມີເຫັດມີຜັກເນາະທຸກຄົນ. ດຽວໄປເບິ່ງນຳກັນເດີວ່າຊິເປັນຈັ່ງໃດ. ມາທຸກຄົນ ເຮົາກໍຊິເລີ່ມແກງໜໍ່ ໃສ່ຫົວກະທຽມລົງໄປ ເອີຍ ບໍ່ແມ່ນ ໃສ່ຜັກບົ່ວລົງໄປ ແລ້ວກໍທຳການເອົາເຂົ້າເບືອລົງໄປ. ນີ້ກໍຄືເຂົ້າເບືອ ເຂົ້າເບືອເຮົາ ເຮົາຊິເອົາລົງໄປເນາະ ແຊ່ໄວ້. ຕຳ ເບິ່ງບໍ່ຫຼາຍຈິນເອີຍ ຈົນເຫຼືອງເອົາດິຫັ້ນ. ຕຳເຜັດເຮົາຊິໃສ່ຢູ່ໜ້ອຍໜຶ່ງ ໂຄເລໂຄເລລົງໄປ ເຜັດນິດໜຶ່ງ ແລ້ວກໍໃສ່ຫົວຜັກບົ່ວ ເຮັດຕາມໃຈມັກເລີຍເດີທຸກຄົນ. ຈາກນັ້ນເຮົາຊິເອົາກະປິລົງໄປເນາະ. ໃສ່ກະປິລົງໄປເພື່ອຄວາມນົວ. ຕຳບາດນີ້ທຸກຄົນ. ມາທຸກຄົນ ຫຼັງຈາກທີ່ເຮົາຕຳເຂົ້າເບືອແລ້ວ ເຮົາກໍຊິມາເລີ່ມແກງໜໍ່ເລີຍ. ໄພລິນຊິເອົານ້ຳຢານາງແກງເລີຍເດີທຸກຄົນ. ນ້ຳຢານາງກໍຢາກບອກໄດ້ເລີຍວ່າບໍ່ໄດ້ຕອງເລີຍ ເຮົາຊິແກງໃສ່ອັນນີ້ເລີຍ ເພາະວ່າເຮົາຄັນເອງກັບມືຫັ້ນນະ ມັນກໍຊິມີເສດໃບມັນຢູ່ເນາະ ເຮົາບໍ່ຕອງເລີຍ ເຮົາຊິແກງໃສ່ໜໍ່ເລີຍເນາະ. ຫຼັງຈາກທີ່ເຮົາຖອກນ້ຳຢານາງລົງໝໍ້ແລ້ວ ໄພລິນກໍຊິເອົາໜໍ່ທີ່ເຮົາຕົ້ມມ້ຽນທີ່ມັນຈືດແລ້ວ ເຮົາກໍຊິເອົາລົງແກງເລີຍເນາະ. ຖ້າວ່າເຮົາບໍ່ຕົ້ມກ່ອນ ເຮົາກໍຊິໄດ້ຕົ້ມດົນຫັ້ນນະທຸກຄົນ. ໄພລິນກໍເລີຍຕົ້ມກ່ອນ ແລ້ວມາແກງໃສ່ນ້ຳຢານາງເລີຍ. ເອົາລົງໝໍ້ໄປ ແລ້ວໄພລິນກໍຊິປະໄວ້ໃຫ້ໜໍ່ເຮົາຟົດເນາະ ແລ້ວກໍຄົນໆໆໃຫ້ມັນນ້ຳຖ້ວມ ຄົນໃຫ້ນ້ຳຖ້ວມໜໍ່ ແລ້ວໄພລິນກໍຊິຖິ້ມປະມ້ຽນໃຫ້ໝໍ້ໜໍ່ເຮົາຟົດເນາະທຸກຄົນເນາະ. ຟົດແລ້ວເຮົາກໍຊິເອົາອັນອື່ນລົງອີກເນາະທຸກຄົນ. ເຮົາຊິແກງປະມ້ຽນແບບນີ້ເລີຍ. ຫຼັງຈາກທີ່ໄພລິນຕັ້ງໝໍ້ໄປສັກພັກໜຶ່ງ ໝໍ້ໄພລິນກໍຟົດ ແລ້ວເຮົາກໍຊິເອົາຜົງອາຢີໂນໂມໂຕະລົງໄປເນາະທຸກຄົນ. ເຂົາບໍ່ແມ່ນສະປອນເຊີເຮົາເນາະ ເຮົາກະຖອກລົງໄປເລີຍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍຫັ້ນນະທຸກຄົນ. ມາໆ ທຸກຄົນ ກິນແກງໜໍ່ໄມ້ນຳກັນ ມີຫວັງວ່າຜົມຫຼົ່ນຢ່າງແນ່ນອນ. ຮາໆ ຢອກໆ. ຫຼັງຈາກທີ່ໄພລິນເອົາແປ້ງນົວລົງໄປແລ້ວ ໄພລິນກະຊິນຳເອົາຊີ້ນໝູທີ່ໄພລິນຊອຍມ້ຽນລົງໄປແກງໃສ່ກັບໜໍ່ເນາະທຸກຄົນ ເພື່ອຕື່ມຕ່ອນໃຫ້ມັນມີຫຼາຍໆຢ່າງປະສົມປະສານກັນ ມັນຄ່ອຍຊິແຊບເນາະທຸກຄົນ. ມາເດີພີ່ນ້ອງເດີ ມາກິນແກງໜໍ່ໄມ້ນຳກັນເດີ. ເຮົາເອົາຊີ້ນໝູລົງໄປແລ້ວ ໄພລິນກະຊິຕົ້ມປະມ້ຽນໃຫ້ໝໍ້ຟົດເນາະທຸກຄົນເນາະ. ຫຼັງຈາກທີ່ເຮົາເອົາຊີ້ນໝູລົງໄປແລ້ວ ເຮົາກະ ໝໍ້ຟົດແລ້ວ ເຮົາກໍຊິເອົາເຂົ້າເບືອລົງໄປເນາະທຸກຄົນ. ເອົາເຂົ້າເບືອທີ່ໄພລິນຕຳມ້ຽນຫັ້ນແຫຼະເນາະ. ເຂົ້າເບືອເຮົາກໍຊິມີໝາກເຜັດ ໝາກເອືອດ ແລ້ວກໍກະປົງກະປິອີ່ຫຍັງເນາະ ຂຶ້ນກັບເຮົາມັກ ວ່າເຮົາມັກຈັ່ງໃດ ແລ້ວເຮົາກໍໃສ່ໄປຈັ່ງຊັ້ນເນາະທຸກຄົນ. ທີ່ເດັດທີ່ຂາດບໍ່ໄດ້ກໍຄືນ້ຳລ້າງຄົກນີ້ແຫຼະເນາະທຸກຄົນ ແຊບສຸດແຫຼະທຸກຄົນເອີຍ. ໃຜເຄີຍເຮັດແບບໄພລິນແດ່ເນາະ ເອົານ້ຳລ້າງຄົກມາໃສ່ແກງໜໍ່ໄມ້ ເອີ ບໍ່ແມ່ນເນາະ ເອົານ້ຳທີ່ຢູ່ໃນຫັ້ນແຫຼະໄປລ້າງຄົກ ແລ້ວເອົາຖອກໃສ່ອີກເນາະ. ບອກເລີຍວ່າ ແຊບນົວອະລ່ອຍເຖິງໃຈເລີຍເດີພີ່ນ້ອງເອີຍ. ຖ້າຜູ້ໃດບໍ່ເຊື່ອກໍມາລອງຊີມເບິ່ງເດີວ່າແຊບແທ້ຫຼືບໍ່ແຊບແທ້ ບໍ່ກໍກະເຮັດລອງເບິ່ງເນາະວ່າແຊບບໍ່ຫຼືບໍ່ແຊບບໍ່. ຫຼັງຈາກນັ້ນໄພລິນກໍຊິຄ້າງໝໍ້ປະມ້ຽນໃຫ້ມັນຟົດເນາະທຸກຄົນ. ຫຼັງຈາກທີ່ມັນຟົດແລ້ວ ເຮົາກໍຊິນຳເອົາໝາກແຄງມາໃສ່ ບ້ານພີ່ນ້ອງຊິເອີ້ນຫຍັງໄພລິນບໍ່ຮູ້ເນາະ ແຕ່ບ້ານໄພລິນເອີ້ນວ່າໝາກແຄງເນາະ. ຫຼັງຈາກທີ່ເອົາໝາກແຄງລົງໄປແລ້ວ ເຮົາກໍຊິເອົາປາແດກມາຕອງ. ປາແດກນີ້ບອກໄດ້ເລີຍວ່າຕົວໆ ຫອມໆ ເນາະທຸກຄົນ ປາແດກໂຄດຕຸງເລີຍພີ່ນ້ອງເອີຍ. ບອກເລີຍວ່າແກງໜໍ່ນີ້ຕ້ອງປາແດກຕຸງໆ ເຂັ້ມໆ ເນາະທຸກຄົນເນາະ. ບອກເລີຍວ່າໂຄດແຊບແກງໜໍ່ໄມ້ມື້ນີ້ນະ. ຜູ້ໃດຢາກຊີມມາຊີມເບິ່ງເດີທຸກຄົນເດີ ມາກິນເຂົ້ານຳກັນເນາະພີ່ນ້ອງເນາະ. ທຳການຕອງປາແດກລົງໄປແລ້ວກະໃສ່ຫຼາຍກະເຄັມເນາະພີ່ນ້ອງເນາະ ແຕ່ເຮົາກະໃສ່ປະລິມານພໍດີພໍດີເນາະ. ພື່ອໃຫ້ກົມກ່ອມລົດຊາດ ກົມກ່ອມແກງໜໍ່ໄມ້ມື້ນີ້ ກໍຄືໜໍ່ສົດໆຈາກປ່າຈາກພູເລີຍເນາະພີ່ນ້ອງເນາະ. ເພາະຕອນເຊົ້າຫັ້ນແພລິນກັບເຈນໄປຫາມາເນາະ ເຈນໄປເບິ່ງເນາະ ເຈນເອົາເຈນໄປຄູ່ຊື່ໆ ຜູ້ຫາກໍແມ່ນແພລິນເລີຍເນາະ ເພາະວ່າມັນໄປແລ້ວມັນກໍຈົມ ຈົມຢູ່ເນາະພີ່ນ້ອງເນາະ ຈົມຈົນຫັ້ນລະ ໂອ້ ກໍເລີຍພາອອກມາ ກໍເລີຍໄດ້ໜໍ່ໄມ້ໜ້ອຍດຽວເນາະ ບໍ່ໄດ້ຫຼາຍປານໃດ ເຮົາໄດ້ໜ້ອຍດຽວເນາະທຸກຄົນ. ເຮົາກໍຊິເລີ່ມແກງໜໍ່ ເອົາປາແດກໃສ່ແລ້ວ ແລ້ວເຮົາກໍຊິເລີ່ມເອົາປາມ້ຽນເນາະ ບໍ່ແມ່ນເລີ່ມ ເວົ້າກໍບໍ່ຖືກແລ້ວທຸກຄົນເອີຍ. ເຮົາກໍຊິເອົາປາມ້ຽນໝໍ້ຟົດ ແລ້ວແພລິນກໍຊິເອົາເຫັດມາລົງເນາະທຸກຄົນ. ເອົາເຫັດທີ່ເຮົາອັນຊອຍໄວ້ ມີອີ່ຫຍັງໃນຕູ້ເຢັນ ເຮົາກໍຊິເອົາມາໃສ່ເນາະທຸກຄົນ. ມີເຫັດມີອີ່ຫຍັງເຫຼືອ ເຮົາກໍເອົາມາໃສ່ເນາະ ຕື່ມກັນເນາະທຸກຄົນເນາະ. ເຮົາຊິກິນເຂົ້າຊຸມກັນ ມີແມ່ໃໝ່ ມີໃຜຫຼາຍໆຄົນເນາະ ມາກິນເຂົ້າຊຸມກັນ ບອກໄດ້ເລີຍວ່າແຊບດີເນາະ ເປັນວັນເສົາວັນອາທິດທີ່ແບບໂຄດມີຄວາມສຸກເລີຍ ໄດ້ເຂົ້າປ່າຫາໜໍ່ໄມ້ ຫາມາແລ້ວກໍມາກິນແກງຊຸມກັນແບບນີ້ເນາະພີ່ນ້ອງເນາະ. ໂອ້ ໂຄດມີຄວາມສຸກ ເປັນອີ່ຫຍັງທີ່ແບບ ໂອ້ ມີຄວາມສຸກຫຼາຍເນາະ. ຫຼັງຈາກທີ່ແພລິນນອກເລື່ອງໄປຫຼາຍລະ ໝໍ້ແກງໜໍ່ແພລິນກໍເອົາເຫັດລົງ ເອົາລູກໂດດລົງເນາະ ເພື່ອຄວາມ ໂອ້ ເຜັດຈວດຈາດສະໃຈນະທຸກຄົນ. ແພລິນກໍຊິຄົນໆໆ ຈົນໝໍ້ແກງໜໍ່ເຮົາສຸກຈົນໄດ້ປົງພຸ້ນລະເນາະທຸກຄົນເນາະ. ໂອ້ ພີ່ນ້ອງ ໝໍ້ແກງໜໍ່ໃຫຍ່ໆ ກິນຫຼາຍໆຄົນຊີ້ເນາະ. ໂອ້ຍ ກິ່ນໂຄດຫອມເຕະດັງເລີຍພີ່ນ້ອງ ເບິ່ງ ສີສັນເປັນຕາກິນບໍ່ພີ່ນ້ອງ. ໂອ້ ໂຄດແບບຟົດປັບໆໆ ມານັ່ງພາກຄລິບ ມານັ່ງຕັດຄລິບນີ້ ແພລິນຍັງຮູ້ສຶກຢາກຢູ່ເນາະພີ່ນ້ອງເນາະ. ແກງໜໍ່ໄມ້ໝໍ້ໃຫຍ່ໆ ຫອມໆ ປາແດກເຕະດັງຕົວໆຂຶ້ນມາ ປາດ ພີ່ນ້ອງເອີຍ ບອກໄດ້ເລີຍວ່າຄຳດຽວໂຄດແຊບ ໂຄດເປັນອີ່ຫຍັງທີ່ມີຄວາມສຸກ ກິນນຳກັນຫຼາຍໆຄົນ ຍາດກັນກິນນະທຸກຄົນເອີຍ. ໂອ້ ໂຄດແຊບເລີຍພີ່ນ້ອງ ປາດ ໝໍ້ແກງໜໍ່ນະ ໂຄດຊົງແຊບບໍ່ທຸກຄົນ. ໝໍ້ຟົດແລ້ວກະຊິບໍ່ດົນເນາະທຸກຄົນເນາະ ບໍ່ດົນ ເຮົາກະຊິເອົາຜັກເອົາອີ່ຫຍັງມາລົງເນາະ. ມັນມີຜັກເຮົາຊ້ອມໄວ້ ກໍຄືຜັກໝາກອຶເນາະທຸກຄົນ. ແກງໜໍ່ແພລິນກໍຊິໄດ້ປະມານນີ້ເລີຍເນາະທຸກຄົນ. ຕາແຊບບໍ່ທຸກຄົນ? ຊົງແຊບບໍ່? ຊົງໜ້າແຊບບໍ່? ມາເດີ ກິນແກງໜໍ່ໄມ້ນຳກັນເດີ ເອີ້ນແລ້ວເອີ້ນອີກ. ຫຼັງຈາກນັ້ນໝໍ້ຟົດແລ້ວ ເຮົາກໍຊິມາຊີມເບິ່ງເນາະທຸກຄົນ. ຖ້າຊີມເບິ່ງລົດຊາດໂອເຄແລ້ວ ເຮົາກໍຊິເອົາຜັກທີ່ແພລິນວ່າຫັ້ນມາລົງເນາະທຸກຄົນ. ກໍຊິມີຜັກໝາກບວບເນາະ ແລ້ວກໍໃສ່ຜັກຂະແຍງເພື່ອໃຫ້ຫອມອ້ອຍມ້ອຍໜ້ອຍໜຶ່ງເນາະທຸກຄົນ. ໃສ່ເພື່ອຄວາມຫອມກົມກ່ອມ. ຖ້າໃຜມີຜັກຂະກໍເອົາຜັກຂະມາລົງເນາະ ຫຼືວ່າຊະອົມນັ້ນລະເນາະທຸກຄົນ. ຝັ່ງໄທເພິ່ນຊິເອີ້ນວ່າຊະອົມ ແຕ່ຝັ່ງລາວຊິເອີ້ນວ່າຜັກຂະ ຫຼືວ່າຜັກເນົ່າເນາະ. ແຕ່ເຮົາບໍ່ມີ ເຮົາບໍ່ໄດ້ໄປເອົາມາໃສ່ ເຮົາກໍໃສ່ເປັນຜັກຂະແຍງ ຫອມຄືກັນ ແຊບຄືກັນເນາະພີ່ນ້ອງ. ໃຜມັກລົດຊາດແບບໃດ ເຮົາກໍເຮັດແບບນັ້ນເນາະ. ແຕ່ເຮົາມັກລົດຊາດແບບນີ້ ເຮົາກໍຊິເຮັດແບບນີ້ເນາະ. ໝໍ້ແກງໜໍ່ໄມ້ເຮົາກໍຊິປະມານນີ້ເລີຍ ໂຄດຫອມ ຜັກຂະແຍງຫອມ ປາແດກເຕະດັງຂຶ້ນມາທຸກຄົນ. ໝໍ້ຟົດປັບໆໆໆ ຈັ່ງຊີ້ ປາດ ບອກເລີຍວ່າເປັນອີ່ຫຍັງທີ່ແບບສຸດໃຈເລີຍພີ່ນ້ອງເອີຍ. ຂອງມັກອີກຊະດ້ວຍ ໂອ້ ບອກເລີຍວ່າໂຄດແຊບ. ກັບເຂົ້າມື້ນີ້ຄືຊິແບບເຂົ້າເບິດໝໍ້ພຸ້ນລະເນາະທຸກຄົນ ເຂົ້າເບິດໝໍ້ເລີຍ. ຫຼັງຈາກທີ່ມັນຟົດ ກະວ່າມັນສຸກແລ້ວ ເຮົາກໍຊິປົງເນາະທຸກຄົນ. ຫຼັງຈາກທີ່ເຮົາແກງໜໍ່ໄປແລ້ວ ຍັງບໍ່ແລ້ວເນາະທຸກຄົນ ມີເມນູເສີມກໍຄືຕຳໝາກຫຸ່ງເນາະທຸກຄົນ. ບໍ່ມີແຕ່ແກງໜໍ່ຢ່າງດຽວ ມີຕຳໝາກຫຸ່ງນຳເນາະ. ຕຳໝາກຫຸ່ງແພລິນກໍຊິໃສ່ໝາກເຜັດ ກະທຽມ ນ້ຳຕານລົງໄປເນາະທຸກຄົນ ເພື່ອຕຳໂຄເລໂຄໂລລົງໄປເນາະ. ຜົງທີ່ຂາດບໍ່ໄດ້ກໍຄືອາຍິໂນໂມໂຕະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະພີ່ນ້ອງເນາະ. ໃສ່ລົງໄປຫຼາຍໆ ລົດຄ່ອຍຊິແຊບ ອູມາມິຫັ້ນນະທຸກຄົນ. ຫຼັງຈາກນັ້ນເຮົາກໍຊິມາຍວກໆໆໆ ຕຳໆໆໆ ໃຫ້ໝາກເຜັດເຮົາແຫຼກ ໃຫ້ກະທຽມເຮົາແຕກເນາະທຸກຄົນເນາະ. ຕຳໆ ໃຫ້ມັນເຄື່ອງເຂົ້າກັນເນາະ. ເຄື່ອງເຂົ້າກັນແລ້ວ ແລ້ວເຮົາກໍຊິເອົາໝາກຫຸ່ງລົງໄປເນາະ ເອົາໝາກຫຸ່ງລົງໄປເພື່ອຕຳໝາກຫຸ່ງຫັ້ນແຫຼະທຸກຄົນ. ເອົາໝາກຫຸ່ງ ໝາກເອິກ ໝາກເຂືອຂ່າຍບໍທຸກຄົນ. ບ້ານທຸກຄົນຊິເອີ້ນວ່າໝາກເຂືອຂ່າຍບໍ່ ບໍ່ຈັກເນາະ. ດຽວແພລິນຊິເອົາມາຊອຍໃສ່ກ່ອນເນາະພີ່ນ້ອງ ຊອຍໃສ່ໃຫ້ມັນສົ້ມເນາະ. ນີ້ທຸກຄົນ ໝາກອັນນີ້ນະທຸກຄົນ ບ້ານທຸກຄົນເອີ້ນຫຍັງເນາະ ແຕ່ບ້ານແພລິນນະຊິເອີ້ນໝາກເຂືອຂ່າຍເນາະພີ່ນ້ອງ. ເອົາມາຈາກຂ້າງເຮືອນແພລິນນະທຸກຄົນ ເປັນຫຼາຍໆ ໂຄດສຸກຫຼາຍເລີຍພີ່ນ້ອງເອີຍ. ກິນນຳກໍຈົນບໍ່ທັນເນາະ ມີແຕ່ວ່າເຮົາເອົາມາໃສ່ຕຳສົ້ມຕຳແຈ່ວແບບນີ້ ໂຄດແຊບເລີຍພີ່ນ້ອງ. ແຕ່ໃຜບໍ່ມັກກໍບໍ່ໃສ່ເນາະ ແຕ່ສ່ວນໂຕເຮົາກໍຄືມັກຫຼາຍເນາະ ແຊບຫຼາຍເນາະພີ່ນ້ອງເນາະ ກໍຄືແຊບຫຼາຍເລີຍແຫຼະ. ທຸກຄົນ ເຮົາກໍກິນນຳບໍ່ທັນເນາະ ປູກຢູ່ຂ້າງຮ້ານ ບໍ່ໄດ້ປູກດອກທຸກຄົນ ມັນຂຶ້ນເອງນະທຸກຄົນ ມັນຂຶ້ນເອງເປັນໂຄດຫຼາຍເລີຍພີ່ນ້ອງ ໝາກເຂືອຂ່າຍ. ແຕ່ບ້ານແພລິນຊິເອີ້ນວ່າໝາກເຂືອຂ່າຍ ບ້ານທຸກຄົນເອີ້ນໝາກຫຍັງກໍລອງຄອມເມັນມາເບິ່ງເນາະທຸກຄົນ. ນີ້ເຮົາກໍຕຳຍອກໆ ໃຫ້ມັນເຂົ້າກັນກັບເຜັດບັກເກືອເຮົາເນາະ ບັກເຜັດບັກເກືອວ່າຊັ້ນ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ເຮັດຄລິບດົນກໍຈົນເວົ້າບໍ່ຖືກຫັ້ນນະທຸກຄົນ. ຫຼັງຈາກທີ່ເຮົາຫັ່ນແລ້ວ ເຮົາກໍຊິເອົາປາແດກກະຕຸກໃສ່ເນາະທຸກຄົນ, ບີບໝາກນາວ ບີບສົ້ມ ບີບແຈ່ວໃສ່ ແລ້ວກໍປາແດກກະຕຸກລົງໄປເນາະທຸກຄົນ. ບອກໄດ້ເລີຍວ່າຕຳບັກຫຸ່ງມື້ນີ້ໂຄດນົວ ນົວຂີ້ມືນະ ບໍ່ແມ່ນທຸກຄົນ. ບີບໝາກນາວລົງໄປກະເອົາຕາມລົດຊາດທີ່ຕົວເອງມັກເລີຍເດີທຸກຄົນ, ແຕ່ຂອງພາລິນນີ້ຢາກບອກວ່າ ໂອ້ ອູມາມິ ນົວແຮງເລີຍແຫຼະ ຂີ້ມືລ້ວນໆຫັ້ນນະທຸກຄົນ. ຫຼັງຈາກທີ່ໃສ່ໝາກນາວລົງໄປແລ້ວ ເຮົາກໍຊິໃສ່ປາແດກຫັ້ນນະທຸກຄົນ, ໃສ່ປາແດກລົງໄປຕຳຍົວະໆໆໆໃຫ້ມັນເຂົ້າກັນເນາະທຸກຄົນ, ໂຄເລໂຄເລໃຫ້ມັນເຂົ້າກັນ, ຕຳຍົວະໆໆໆ ໂຄເລໂຄເລໂຄເລໃຫ້ມັນເຂົ້າກັນລະ ເຮົາກໍຊິເອົາເສັ້ນໝາກຫຸ່ງລົງໄປ ຫຼືເສັ້ນໝາກລະກໍນັ້ນເອງເນາະທຸກຄົນເນາະ. ພາລິນຊິເອີ້ນວ່າໝາກຫຸ່ງ ບ້ານພາລິນເນາະ. ເຮົາກໍຊິເອີ້ນວ່າໝາກຫຸ່ງ ໃສ່ລົງໄປຕຳເນາະທຸກຄົນ, ຕຳລົງໄປ ໂອ້ ບອກເລີຍວ່າແຊບແຮງເນາະທຸກຄົນ, ແຊບຫຼາຍ ບໍ່ແມ່ນແຊບແຮງລະ ແຊບຫຼາຍເນາະ, ລົດຊາດທີ່ຕົວເອງມັກ ຕົວເອງຕ້ອງການ ເຮົາຕຳເອງເນາະທຸກຄົນ. ຂາດບໍ່ໄດ້ກໍຄືອາຍິໂນໂມໂຕະ, ບອກເລີຍວ່າບໍ່ໃສ່ຄືບໍ່ແຊບ, ແຕ່ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະທຸກຄົນ. ນີ້ ສີສັນເປັນຕາກິນບໍ່ທຸກຄົນ? ປ້າ ທຸກຄົນ ໂຄດແຊບເລີຍນະ, ແຊບບໍ່ທຸກຄົນ? ແຕ່ບອກໄດ້ເລີຍວ່າ ສີສັນນີ້ບໍ່ຈັດຈ້ານ ບໍ່ແຊບປານໃດ, ແຕ່ຄວາມເປັນຈິງນະ ໂອ້ ບອກເລີຍພີ່ນ້ອງເອີຍ ເຜັດອອກຫູເລີຍພີ່ນ້ອງເອີຍ. ຫຼັງຈາກທີ່ເຮົາຕຳແລ້ວ ແລ້ວເຮົາກໍຊິມາຄອດລົງພະທາດເພື່ອໄປກິນເຂົ້າເນາະທຸກຄົນ. ນີ້ ສີສັນກໍຊິໄດ້ມາປະມານນີ້ເລີຍເນາະທຸກຄົນ, ກິນກັບເຂົ້າຈ້າວຮ້ອນໆ ຫຼືວ່າເຂົ້າສວຍນັ້ນເອງເນາະທຸກຄົນ. ມີຕຳໝາກຫຸ່ງ ແກງໜໍ່ໄມ້ເນາະທຸກຄົນ, ເມນູກໍຊິປະມານນີ້ເລີຍ, ກິນເຂົ້າຊຸມກັນ. ນີ້ແກງໜໍ່ໄມ້ ພາລິນກໍຊິມາຕັກເນາະທຸກຄົນ, ຕັກໃສ່ຖ້ວຍເພື່ອອອກໄປກິນຊຸມກັນນັ້ນເອງເນາະທຸກຄົນ. ສີສັນແກງໜໍ່ໄມ້ຂອງພາລິນບອກເລີຍວ່າເຂັ້ມຂຸ້ນແຮງເນາະທຸກຄົນ, ເພາະພາລິນເອົານ້ຳຢານາງແກງເລີຍຫັ້ນນະທຸກຄົນ. ເບິ່ງ ໂຄດເປັນຕາແຊບບໍ່ທຸກຄົນ, ໂຄດໜ້າແຊບເລີຍ. ມາເດີ ກິນເຂົ້ານຳກັນ, ເອີ້ນອີກເທື່ອໜຶ່ງເດີພີ່ນ້ອງ. ມາເດີ ທະລຸຈໍອອກມາກິນເຂົ້ານຳກັນເລີຍທຸກຄົນ. ນີ້ໜ້າຕາແກງໜໍ່ໄມ້ ເຄື່ອງກໍຊິບໍ່ຢາກຄົບປານໃດເນາະ, ເພາະວ່າແກງຕາມເມນູບ້ານໆເຮົາເນາະທຸກຄົນ, ແກງແບບບ້ານໆເລີຍເນາະທຸກຄົນ, ແກງແບບໃສ່ໝູໃສ່ຜັກ. ປົກກະຕິເຮົາຊິໃສ່ເຫັດຫູໜູ ໃສ່ອັນໝາກອຶ ໃສ່ອີ່ຫຍັງຫຼາຍໆຢ່າງເນາະທຸກຄົນ, ແຕ່ອັນນີ້ເຮົາເອົາຕາມເຮົາມີເນາະທຸກຄົນ, ແກງແບບທຳມະຊາດ ທຳມະຊາດ ແຊບໆເລີຍທຸກຄົນ. ຕັກໃສ່ຖ້ວຍ ບອກໄດ້ເລີຍວ່ານ້ຳລາຍມີເຫີຍນະທຸກຄົນ, ນ້ຳລາຍມີຢັດລົງໄປເລີຍເນາະ, ໂຄດແຊບໂຄດນົວ. ບອກເລີຍວ່າແກງໜໍ່ມື້ນີ້ຄືເບິດໝໍ້ອີ່ຫຼີ, ເຂົ້າຈ້າວກໍເບິດໝໍ້ອີ່ຫຼີ ຫຼືວ່າເຂົ້າສວຍນະທຸກຄົນ. ບອກເລີຍວ່າແຊບແຮງ, ມາກິນເຂົ້າຊຸມກັນນີ້ ໜ້າຕາກໍຊິໄດ້ປະມານນີ້ເລີຍເນາະທຸກຄົນ. ມາທຸກຄົນ ກິນເຂົ້ານຳກັນເດີ. ນີ້ໜ້າຕາ ມາກິນເຂົ້ານຳກັນ. ບອກເລີຍວ່າຄຳໜຶ່ງເຂົ້າໄປນີ້ ໂອ້ ໂຄດແຊບເລີຍພີ່ນ້ອງເອີຍ, ແຊບແບບຫູດັບຕັບໄໝ້ຫັ້ນນະ. ໃຜບອກວ່າແຊບ ເຮົາກໍວ່າແຊບໄວ້ກ່ອນເນາະ, ເພາະເຮົາແກງເອງຫັ້ນນະພີ່ນ້ອງ. ມາ ມາກິນເຂົ້າສວຍຊຸມກັນພີ່ນ້ອງ, ກິນເຂົ້າສວຍນຳກັນຫຼາຍຄົນ ຍາດກັນກິນ ຄືແບບແຊບແຮງພີ່ນ້ອງເອີຍ. ບອກໄດ້ເລີຍວ່າເປັນອີ່ຫຍັງທີ່ແບບມີຄວາມສຸກແຮງໆ. ເຮົາໄປຈັ່ງຊີ້ເນາະ, ວັນເສົາວັນອາທິດເຮົາມາ ແລ້ວເຮົາກໍພາກັນແກງໜໍ່ໄມ້ ຫັກໜໍ່ໄມ້ ເຂົ້າປ່າເຂົ້າພູ. ບອກໄດ້ເລີຍວ່າແຊບເນາະ, ຕຳດີເຮົາໄປກິນເຂົ້າຢູ່ຖຽງນາ ຫຼືກິນເຂົ້າຢູ່ປ່ານະທຸກຄົນ. ບອກເລີຍວ່າໂຄດແຊບ ໂຄດເປັນອີ່ຫຍັງທີ່ແບບມີຄວາມສຸກຫຼາຍໆເລີຍເນາະ. ໄດ້ກິນຄົບໜ້າຄົບຕາ ໄດ້ຢູ່ຄົບພີ່ຄົບນ້ອງ. ປ້າ ທຸກຄົນ ວັນເສົາວັນອາທິດນະທຸກຄົນ ເປັນອີ່ຫຍັງທີ່ແບບ ໂອ້ ທຸກຄົນ ແຊບແຮງເນາະ. ກິນເຂົ້າກັບຄອບຄົວບໍ ກິນເຂົ້າຢູ່ກາງຖຽງໄຮ່ຖຽງນາ ກິນກັບໝູ່ກັບຄູ່ຊີ້ນະທຸກຄົນ. ແຕ່ຄັນວ່າມີມາກິນນຳກັນຫຼາຍໆຄົນນີ້ແຮງຊິແຊບນະພີ່ນ້ອງເນາະ. ມາ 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 ພີ່ນ້ອງ ກິນເຂົ້າສວຍນຳກັນ ກິນແກງໜໍ່ໄມ້ ຕຳບັກຫຸ່ງທີ່ໄພລິນເຮັດຫັ້ນແຫຼະທຸກຄົນ. ປ້າ ທຸກຄົນ ຄຳໃດກໍບໍ່ແມ່ນຄຳນ້ອຍໆເດ້ພີ່ນ້ອງເອີຍ, ຄຳໃດກໍມີແຕ່ຄຳໃຫຍ່ໆ ຄຳໂປ້ມໆເລີຍພີ່ນ້ອງເອີຍ, ໂຄດແຊບເລີຍ. ໄປທຸກຄົນ ຫຼັງຈາກທີ່ເບິ່ງເຮົາກິນແລ້ວ ໄປເບິ່ງສາວເຈນກິນເນາະທຸກຄົນ. ໂອ້ ບອກເລີຍວ່າແຊບແຮງ. ອັນນີ້ໜ້າຕາຂອງນາງເອກຊ່ອງເຮົາເນາະ ກໍຄືເຈນນີ້ກິນແກງໜໍ່ໄມ້ກັບຕຳບັກຫຸ່ງທຸກຄົນນີ້. ໂອ້ໂຫ ຢ່າງແຊບ. ໄພລິນຂໍໂຕໄປກິນເຂົ້າກ່ອນເດີພີ່ນ້ອງເດີ. ເອົາໄວ້ເຈີກັນໃໝ່ຄລິບໜ້າ. ຄລິບນີ້ກໍບອກໄດ້ເລີຍວ່າແຊບແຮງ, ຂໍກິນເຂົ້າກ່ອນເນາະພີ່ນ້ອງເນາະ. ໄພລິນກໍຊິຂໍອະນຸຍາດຈົບຄລິບໄວ້ພຽງສ່ຳນີ້ເນາະພໍ່ແມ່ພີ່ນ້ອງ. ໄພລິນຊິຂໍໂຕໄປກິນເຂົ້າກັບອັນໝູ່ກັບຄູ່ກັບຄອບຄົວກ່ອນເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຂໍເອີ່ຍຄຳວ່າສະບາຍດີ.